ກາບທັກທາຍສະບາຍດີ ສະບາຍດີພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ສູ່ໝ່ອງສູ່ບ່ອນເດີພີ່ນ້ອງເດີ ບໍ່ວ່າ FC ທັງຝັ່ງລາວ ແລ້ວກໍຝັ່ງໄທ ແລ້ວກໍຕ່າງປະເທດ ທີ່ຕິດຕາມຮັບຊົມຄລິບຂອງສາວບຸນມາຢູ່ເນາະ. ມື້ນີ້ພີ່ນ້ອງເອີຍ ມາພໍ້ກັນໃນມື້ວັນສຸກເນາະ ວັນສຸກວັນທີ 19 ເດືອນທັນວາ ພີ່ນ້ອງເອີຍ. ມື້ນີ້ເປັນວັນສິນໃຫຍ່ພີ່ນ້ອງ ຫຼືວ່າວັນສິນດັບເນາະ ເດືອນ 12 ເດ້. ເບິດແລ້ວພີ່ນ້ອງ ທ້າຍເດືອນແລ້ວແຫຼະບັດນີ້ ເດືອນ 12 ແບບມື້ວັນສິນດັບນັ້ນແຫຼະ ເປັນວັນທີ 19 ມື້ນີ້ເນາະ ຂອງເດືອນທັນວາ. ພໍ້ກັນມື້ນີ້ເນາະ ຍັງນັ່ງຢູ່ເຮືອນຢູ່ພີ່ນ້ອງ ນີ້ຮົ່ມມ່ວງນີ້ແຫຼະ ຂ້າງເຮືອນນີ້ ຍັງບໍ່ທັນໄດ້ອອກໄປໃສຢູ່ ຂຶ້ນມາແຕ່ໃສ່ບາດພີ່ນ້ອງເອີຍ ຂຶ້ນມາແຕ່ໃສ່ບາດ ກໍເລີຍຍັງບໍ່ໄດ້ໄປທາງໃດ ພຸ້ນແຫຼະພີ່ນ້ອງເອີຍເນາະ. ທາງສາວບຸນກະຍັງວ່າຊິອອກໄປຫາທາງສາວນ້ອຍພີ່ນ້ອງ ວ່າຊິອອກໄປຫາທາງສາວນ້ອຍມື້ນີ້ ແຕ່ວ່າຍັງບໍ່ທັນໄດ້ໄປເນາະ. ກະພໍດີພີ່ນ້ອງເອີຍ ມື້ວານນີ້ເນາະ ທາງສາວບຸນກະມີທາງຜູ້ໃຫຍ່ໃຈດີເພິ່ນເນາະ ຈາກຕ່າງປະເທດ ຫຼືວ່າຢູ່ເມກາພຸ້ນແຫຼະ ເພິ່ນໃຫ້ສາວບຸນໄປຮັບເອົາເງິນມື້ວານຢູ່ສະຫວັນພີ່ນ້ອງເນາະ. ເພິ່ນຝາກເງິນມາຊິຊ່ວຍເຫຼືອຄອບຄົວໜຶ່ງເນາະ ແຕ່ມື້ວານນີ້ສາວບຸນຍັງບໍ່ໄດ້ບອກວ່າເປັນຄອບຄົວໃດ ວ່າເປັນຄອບຄົວໃດທີ່ເພິ່ນຊິຊ່ອຍເນາະ. ມື້ວານນີ້ສາວບຸນຮັບມາເປັນທີ່ຮຽບຮ້ອຍເນາະ ສາວບຸນໄປຮັບເອົານັ້ນ ໄປຮັບເອົາຢູ່ບ້ານເພິ່ນແຫຼະ ຢູ່ສະຫວັນພີ່ນ້ອງເອີຍ. ເພິ່ນຝາກເງິນມາຢູ່ 500 ດອນເພິ່ນວ່າເນາະ ແຕ່ວ່າສາວບຸນຮັບມາເປັນເງິນບາດ ຜູ້ທີ່ໄດ້ 15,600 ບາດເນາະ ໄດ້ 15,600 ບາດ ເງິນຈຳນວນທີ່ວ່າ 500 ນະ ແຕ່ວ່າສ່ວນ 100 ນັ້ນເພິ່ນໃຫ້ສາວບຸນເຕີມນ້ຳໝອກນ້ຳມັນເນາະ ອີກ 400 ນັ້ນໃຫ້ໄປຊ່ວຍເຫຼືອຄອບຄົວທີ່ເພິ່ນ ຈຸດປະສົງຂອງເພິ່ນຢາກຊ່ວຍເນາະ. ອັນນີ້ທາງສາວບຸນກະກາບຂອບບຸນຂອບຄຸນຫຼາຍໆ ທີ່ໄວ້ວາງໃຈເນາະ ທີ່ໃຫ້ເປັນສະພານບຸນໃຫ້ເດີເນາະ. ຂອບບຸນຂອບຄຸນຫຼາຍໆ ໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເນາະ. ໃກ້ປີໃໝ່ມາຮອດແລ້ວ ກໍຂໍໃຫ້ມີແຕ່ສິ່ງໃໝ່ໆດີໆເຂົ້າມາໃນຊີວິດເນາະ ທີ່ໄວ້ວາງໃຈສາວບຸນ. ພໍດີເງິນຈຳນວນ 400 ເນາະ ສາວບຸນກະເອົາເງິນບາດ ແລ້ວກະໄປແລກເອົາເງິນກີບພີ່ນ້ອງເອີຍ ໄປແລກເອົາເງິນກີບເນາະ ນີ້ ໄປແລກເອົາເງິນກີບ 400 ກະຊິໄດ້ປະມານນີ້ພີ່ນ້ອງ ເຫັນບໍ່? ຜູ້ໂຊກດີກະຄືໃຜພີ່ນ້ອງເອີຍນີ້ 400 ກະສາວບຸນໄປເອົາມາເປັນເງິນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ 8,364,000 ເນາະ ທີ່ສາວບຸນໄປແລກໄດ້ມາ. ສາວບຸນເພິ່ນເອົາເງິນບາດໃຫ້ ແຕ່ສາວບຸນໄປແລກເອົາໂຕນີ້ ສ່ວນນັ້ນ ໂຕນີ້ສ່ວນສະເພາະ 400 ທີ່ເພິ່ນຊິຊ່ອຍເຫຼືອຫັ້ນເດີພີ່ນ້ອງເດີເນາະ. ໂຕທີ່ເພິ່ນຊິຊ່ອຍເຫຼືອນັ້ນ ສ່ວນ 100 ນັ້ນເພິ່ນໃຫ້ສາວບຸນເຕີມນ້ຳໝອກນ້ຳມັນເນາະ. ອັນນີ້ກໍຜູ້ໂຊກດີກໍຄືຄອບຄົວຂອງສາວນ້ອຍເນາະພີ່ນ້ອງເນາະ ສາວນ້ອຍ ຜູ້ທີ່ຂາລາວພິການແຫຼະ ຂາລາວຂາດຂ້າງໜຶ່ງຫັ້ນແຫຼະ ເພິ່ນກໍຢາກມາສົມທົບເນາະ ວ່າທາງສາວບຸນຊິເອົາໄປຊື້ຫຍັງກໍໄດ້ ແລ້ວແຕ່ສາວບຸນວ່າຊັ້ນເນາະ. ເພິ່ນໃຫ້ເງິນມາແລ້ວ ເພິ່ນບໍ່ຮູ້ວ່າເພິ່ນຊິເອົາສ່ວນໃດຫັ້ນນະ. ເງິນຈຳນວນນີ້ເນາະ ມີຢູ່ 8,364,000 ແຕ່ສະເພາະໂຕ 400 ດອນນີ້ ເງິນຈຳນວນນີ້ກໍເປັນຜູ້ໂຊກດີ ກໍຄືຄອບຄົວສາວນ້ອຍຂາພິການເນາະ ມີຜູ້ໃຫຍ່ໃຈດີຢູ່ຕ່າງປະເທດພຸ້ນແຫຼະ ຝາກເງິນມາສົມທົບເນາະ. ກໍດີໃຈ ທາງສາວບຸນກໍໄດ້ດີໃຈນຳ ທີ່ວ່າມີຜູ້ຫຼັກຜູ້ໃຫຍ່ຍື່ນມືເຂົ້າມາຊ່ອຍເນາະ ເພາະວ່າເຮົາຕັ້ງເສົາເທຄານຂຶ້ນແລ້ວ ນີ້ນະພີ່ນ້ອງ ເພິ່ນຊິຊ່ອຍຜູ້ນີ້ແຫຼະນີ້ ເພິ່ນກໍເຫັນນີ້ແຫຼະ ນີ້ແຫຼະເນາະ ຄືຜູ້ທີ່ໂຊກດີໄດ້ເງິນກ້ອນນີ້ໄປສົມທົບ ພີ່ນ້ອງເອີຍ. ນີ້ແຫຼະນີ້ ເຫັນບໍ່ ຄົນນີ້ແຫຼະເນາະ ນີ້ທາງສາວນ້ອຍຂາພິການ ເພິ່ນເຂົ້າມາຊ່ອຍເນາະ. ພໍດີເງິນກ້ອນນີ້ ສາວບຸນກໍວ່າຊິໄປສົມທົບຊື້ໄມ້ເນາະ ແຕ່ວ່າພໍຫຼືບໍ່ພໍ ສາວບຸນກໍບໍ່ຮູ້ໂຕນີ້ ເພາະວ່າທາງໄມ້ມັນກໍແພງເນາະ. ຕອນນີ້ສາວບຸນກໍຍັງໃຫ້ທາງຊ່າງເພິ່ນໄລ່ໃຫ້ຢູ່ ມື້ໃຫ້ເພິ່ນໄລ່ແລ້ວ ແລ້ວມື້ໜ້າຊິນັດເພິ່ນມາ ຢາກຖາມຄ່າຊ່າງນຳແດ່ ຄືວ່າຕອນນີ້ເນາະ ເຮົາ ຊຸດຕັ້ງເສົາກໍ່ແອວເທຄານນີ້ຖືວ່າສຳເລັດແລ້ວພີ່ນ້ອງ ຂັ້ນຕອນແລກນີ້ເນາະ. ຂັ້ນຕອນຕໍ່ໄປກະ ຄວາມເຮົາຄິດວ່າອາດຊິເປັນຂຶ້ນໂຄງ ເພາະວ່າເງິນຈຳນວນນີ້ຊິເອົາໄປຊື້ໄມ້ ເອົາໄປຊື້ໄມ້ເສັ້ນກ່ອນ ແຕ່ບໍ່ຮູ້ວ່າຊິໄດ້ເທົ່າໃດ. ມີເງິນ 8 ລ້ານນີ້ ເຮົາບໍ່ຮູ້ວ່າຊິໄດ້ເທົ່າໃດພີ່ນ້ອງເອີຍ. ວ່າຊິຂຶ້ນໂຄງໄວ້ສາກ່ອນ ພໍໄດ້ອັນສົ້ນຮົ່ມເນາະ. ກ່ອນຊິຂຶ້ນໂຄງກໍຕ້ອງມີຄົບເດ້ພີ່ນ້ອງເອີຍ. ຂຶ້ນໂຄງນີ້ກະໄມ້ເນາະ ຫຼັກໆກໍໄມ້ ແລ້ວກະຫຼັງຄາ ເຫຼັກຕະປູ ໄມ້ເຊີລ່າບໍ ຫຼືວ່າຈັ່ງໃດ ທີ່ວ່າເຮົາຕອກຂ້າງຫັ້ນນະ. ໄມ້ເຊີລ່ານີ້ຕອກຂ້າງ ຫຼືວ່າທາງສະບຸນກະຂຶ້ນຢູ່ກັບຈຸດປະສົງຂອງຜູ້ໃຫຍ່ຄືກັນ ວ່າເພິ່ນຊິເອົາແບບໃດ. ເພາະວ່າຕອນນີ້ນະ ຫາກໍໄດ້ສ່ຳນີ້ເນາະ. ເຮືອນລາວນີ້ມາເພີ່ມນີ້ ເລື່ອງຂຶ້ນໂຄງກໍຕ້ອງມີຄ່າຊ່າງເດ້ພີ່ນ້ອງເອີຍ. ກໍຊິຫຼາຍຢູ່ເພື່ອຊິຂຶ້ນໂຄງໄດ້ເນາະ. ອັນນີ້ກໍຄືຈຸດປະສົງຂອງຜູ້ໃຫຍ່ເພິ່ນ ກໍຊ່ວຍທາງສາວນ້ອຍຫັ້ນແຫຼະ. ທາງສະບຸນກໍດີໃຈເນາະ ທີ່ວ່າເພິ່ນໄວ້ວາງໃຈ ແລ້ວກໍຊິຍື່ນມືມາຊ່ວຍລາວອີກແຮງໜຶ່ງ. ຕອນນີ້ກໍຂັ້ນຕອນແລກກໍຖືວ່າສຳເລັດໄປ ກໍເຫຼືອອີກຂັ້ນຕອນຕໍ່ໄປກໍຄືຂຶ້ນໂຄງຫຼັງຄາໄວ້ກ່ອນ. ໂຄງຫຼັງຄາໄວ້ແລ້ວກໍຊິຍັງເຫຼືອແຕ່ກໍ່ ກໍຄ່ອຍເປັນຄ່ອຍໄປ ເພາະວ່າບລັອກເຮົາໄດ້ແລ້ວເນາະ ແຕ່ວ່າພໍຫຼືບໍ່ພໍກໍອີກປະເດັນໜຶ່ງຫັ້ນນະ. ຕອນນີ້ເຮົາກໍມີແຕ່ຊິເອົາເງິນໂຕນີ້ໄປແຈ້ງບອກລາວກ່ອນ. ມື້ນີ້ມານັ່ງແຈ້ງກ່ອນ ເພາະວ່າທາງຜູ້ໃຫຍ່ເພິ່ນໃຫ້ເງິນມາແຕ່ວານນີ້ ສະບຸນກໍຍັງບໍ່ໄດ້ບອກວ່າໃຜເປັນຄອບຄົວທີ່ໂຊກດີນະ. ທາງຄອບຄົວສາວນ້ອຍເດີນີ້ ດີໃຈນຳລາວພີ່ນ້ອງ. ຮັບມາ 8 ລ້ານນີ້ເນາະ. ທາງສະບຸນກໍຂອບຄຸນຫຼາຍໆເນາະ ທີ່ວ່າໃຫ້ເຕີມນ້ຳໝອກນ້ຳມັນນຳ. ຂອບຄຸນຫຼາຍໆເດີ ທາງແມ່ໃຈດີເນາະ ຢູ່ຕ່າງປະເທດພຸ້ນແຫຼະເນາະ. ຂອບຄຸນ ຂອບຄຸນຫຼາຍໆທີ່ຍື່ນມືເຂົ້າມາຊ່ວຍອີກແຮງໜຶ່ງ. ຂໍໃຫ້ສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບ. ຂໍໃຫ້ອາຍຸໝັ້ນຂວັນຍືນເນາະ ທີ່ຊ່ວຍເຫຼືອມາກໍໄດ້ ໃຫ້ບຸນຄ້ຳນຳສູ່ເດີເນາະ. ປີໃໝ່ຊິມາແລ້ວກໍໄດ້. ສ່ຳນີ້ແຫຼະພີ່ນ້ອງ ມື້ນີ້ກໍໄດ້ມາແຈ້ງຂ່າວດີທາງສາວນ້ອຍຫັ້ນແຫຼະເນາະ. ຄອບຄົວລາວໄດ້ພີ່ນ້ອງເອີຍ ເຮົາຊິໄປແຈ້ງລາວໄວ້ກ່ອນ. ແຕ່ວ່າທາງສະບຸນກະແຈ້ງໄວ້ກ່ອນ ແລ້ວກະໄວ້ພ້ອມ ເງິນພ້ອມ ເຮົາກະຈັ່ງກະເງິນພໍ ແລ້ວເຮົາຈັ່ງຊິໄປສັ່ງໄມ້. ດຽວເຮົາຊິໄປຖາມເບິ່ງໄມ້ໄວ້ກ່ອນ ວ່າໄມ້ນີ້ມັນເສັ້ນເທົ່າໃດ ໂຕເທົ່າໃດ ມັນຊິມີປະມານຈັກເສັ້ນ ເຮົາໃຫ້ຊ່າງເພິ່ນໄລ່ໃຫ້ນະ ເພາະວ່າທຸກຢ່າງມັນແພງຊຸມື້ນີ້ພີ່ນ້ອງເອີຍ ແພງອີ່ຫຼີ. ສະບຸນກໍຍອມຮັບໃຈຜູ້ໃຫຍ່ເພິ່ນທີ່ວ່າຊ່ວຍເຫຼືອນີ້ ແພງ ແຕ່ວ່າເພິ່ນກໍຢາກຊ່ວຍເນາະ ພໍໃຫ້ເພິ່ນໄດ້ຢູ່ໄດ້ວ່າຊັ້ນຊະ. ກະຈຸດປະສົງຂອງເພິ່ນ ເພິ່ນຢາກຊ່ວຍເນາະ ເຮົາກະຍິນດີຫັ້ນແຫຼະ ເປັນສະພານບຸນໃຫ້ກໍໄດ້. ສ່ວນທາງເຮືອນສາວນ້ອຍກໍຊິຟຣີແດ່ພີ່ນ້ອງເອີຍ. ສ່ວນທາງເຮືອນນ້ອງເຕັ້ນກະມື້ໜ້າພຸ້ນແຫຼະຊິໄປ. ເຮືອນນ້ອງເຕັ້ນນີ້ກໍເສັ້ນທາງມັນຢູ່ໄກພີ່ນ້ອງເອີຍ. ຈາກບ້ານເຮົານີ້ກໍ 80 ປາຍ ຕາມທີ່ລູກເພິ່ນວ່າດອກ ແຕ່ສະບຸນຄິດວ່າຊົງຊິກວ່າ ເພາະວ່າມັນໄກເດ້ ມັນຄົນລະເມືອງເນາະ ເຮົາຢູ່ນີ້ເມືອງອຸທຸມພອນນີ້ ບັດເຮົາໄປຜ່ານເມືອງອາດສະພັງທອງອີກ ຫຼືວ່າອັນດົງເຫັນໄປອີກ ເຂົ້າໄປເມືອງອາດສະພອນອີກ ສາມເມືອງພຸ້ນ ຈາກບ່ອນເຮົາຢູ່ນີ້ ເຮົາຢູ່ນີ້ເມືອງອຸທຸມພອນ ແຕ່ເພິ່ນໄປຢູ່ອີກຄົນລະເມືອງຫັ້ນນະ ມັນກໍເລີຍອັນໄກນີ້ ແຕ່ກໍບໍ່ເປັນຫຍັງພີ່ນ້ອງເອີຍເນາະ ໃກ້ກໍຊິໃກ້ຊິໄກກໍໄປຄືເກົ່າ ເພາະຜູ້ໃຫຍ່ເພິ່ນໄວ້ວາງໃຈເຮົາແດ່. ເຮົາກໍເຮັດຕາມໜ້າທີ່ທີ່ຜູ້ຫຼັກຜູ້ໃຫຍ່ເພິ່ນໄວ້ວາງໃຈນີ້ແຫຼະເນາະ. ໂອ້ ສ່ວນທາງເຮືອນສະບຸນກໍຂົນຂີ້ດິນພີ່ນ້ອງເອີຍ ຜູ້ຍັງບໍ່ທັນເບິດຢູ່ ປ້າລາວເຮັດຜູ້ດຽວລາວ ປ້າກໍໄດ້ ເຮົາກໍມີແຕ່ໄປ. ມື້ນີ້ກໍປະມານນີ້ກ່ອນພີ່ນ້ອງ ຖືວ່າຍິນດີນຳເນາະ ທາງຄອບຄົວສາວນ້ອຍເດີ ຜູ້ໂຊກດີເດີ. ມື້ນີ້ກໍຊິຂໍຕົວລາພາຈາກໄປກ່ອນພີ່ນ້ອງ. ພຸ້ນແຫຼະ ໄປຫາສາວນ້ອຍກ່ອນ ຊິໄປບອກລາວ ບອກຂ່າວລາວກ່ອນເນາະ. ອັນນີ້ມາແຈ້ງໃຫ້ທາງ FC ໄດ້ຮູ້ກ່ອນວ່າ ໃຜນ້ອງ ເທື່ອເພິ່ນລຸ້ນໄດ້ວ່າໃຜຊິໂຊກດີນີ້ວ່ານະ. ຈັ່ງໃດກໍປະມານນີ້ພີ່ນ້ອງເນາະ. ຂອບມົກຂອບໃຈ ຂອບບຸນຂອບຄຸນທຸກຄົນທີ່ເຂົ້າເບິ່ງເຂົ້າຊົມ. ຄອຍໃຫ້ກຳລັງໃຈເນາະ. ຄລິບນີ້ອຳລາພາຈາກໄປກ່ອນພີ່ນ້ອງ ສຳບາຍດີ.